ບໍ່ມັກແລະບໍ່ເອົາ. ຄັນເລື່ອງເຫຼົ່ານີ້ຍັງຢູ່ກັບກູແລ້ວລະ ມຶງລະວັງໂຕໄວ້ ກູຊິຈັດການກັບມຶງ. ເປັນໄປໄດ້ຂະໜາດອາລົມຂອງຄົນນີ້ ກໍເປັນໝົດ ຕັ້ງແຕ່ໃຕ້ພະອະລິຍະບຸກຄົນລົງມາ ບໍ່ວ່າເດັກນ້ອຍ ຜູ້ໃຫຍ່ ຜູ້ເຖົ້າ ຜູ້ແກ່ ອັນແນວບໍ່ມັກນະແມ່ນໜ້າບູດໜ້າບຶ້ງໃສ່ໂລດ ບໍ່ແມ່ນບູດແຕ່ໜ້າ ໃຈກໍບິດບ້ຽວໄປທົ່ວ ກວ່າຊິເຕາະເຂົ້າມາໄດ້ ຊາວນາຢ່າໄປເຮັດນຳມັນ ມັນບໍ່ມັກກໍເລື່ອງຂອງມັນກວ່າ ລູກໄປຢູ່ຊື່ໆ ເອົາຂະໜົມມາອອຍມັນໄດ້ເນາະ. ບໍ່ຄືເດັກນ້ອຍເດ້ ເດັກນ້ອຍ ຄັນມັນແອວແລ້ວ ຂະໜົມມາອອຍມັນກໍເຊົາ ບັດແມງອັນນີ້ບໍ່ເຊົາ ບໍ່ຍອມ ມື້ໃດມື້ໜຶ່ງ ມັນລົງຮອດພຸ້ນໄດ໋ຍ່າເອີຍ ກູກັບມຶງນີ້ຢູ່ຮ່ວມໂລກກັນບໍ່ໄດ້ພຸ້ນນະ ແຕ່ວ່າກໍບໍ່ເປັນໄປຕາມທີ່ຄາດການດອກເນາະ ດີກໍຄືກັນ ບໍ່ດີກໍຄືກັນ ມັນກໍຍັງໄດ້ປະສົບພົບພໍ້ຢູ່ຕະຫຼອດ ຮອດມື້ເບິດລົມຫັນໃຈເຂົ້າອອກ ຈັ່ງເລີກເນາະ ແລ້ວກ່ອນເລີກກໍອາຄາດໄວ້ກ່ອນພຸ້ນເດ້ ເບິ່ງວ່າຊັ້ນ ຊາດໜ້າຄັນກູໄປພໍ້ມຶງ ກູຊິບຸກມຶງກ່ອນ ອາຄາດໄວ້ໂລດ ແຕ່ກະຄັນເປັນໄປໄດ້ກະ ກູກັບມຶງນີ້ຮ່ວມໂລກກັນບໍ່ໄດ້ ຄັນມີກູກໍບໍ່ມີມຶງ ຈັ່ງຊີ້ເດ້ ເນາະ ແຕ່ວ່າເວລາມາປະຕິບັດກຳມະຖານບໍ່ໄດ້ລົງຮອດພຸ້ນເດ້ ເພິ່ນປະຕິເສດໄປເບິດ ແຕ່ວ່າໃຈເຮົາຊິປະຕິເສດໄດ້ບໍ່ເທົ່ານັ້ນ ບໍ່ແມ່ນສັດ ບຸກຄົນ ເຮົາ ຂອງເຮົາ ບຸລຸດ ສະຕີ ເພາະວ່າສະພາບຂອງເວທະນາຈະເປັນສຸກເປັນທຸກກະຢ່າ ມັນກະຕົກຢູ່ໃນກົດຂອງໄຕລັກ ບໍ່ທ່ຽງ ເປັນທຸກ ທົນຢູ່ບໍ່ໄດ້ ກະສະພາບມັນກະເປັນແນວນັ້ນແທ້ເດ້. ຄັນວ່າໄປປະສົບກັບອາລົມທີ່ເຮົາບໍ່ມັກ ທຸກໃຈເນາະ ກະຫາທາງອອກໂດຍວິທີໜີຈາກ ຫຼືບໍ່ດັ່ງນັ້ນກະເຮັດແນວໃດແນວໜຶ່ງໃຫ້ສິ່ງທີ່ມັນພາໃຫ້ທຸກຫັ້ນ ຫິບຫາຍວາຍວອດໄປເລີຍ ແລ້ວກະປາກົດວ່າເບົາໃຈ. ແຕ່ເວທະນານີ້ບໍ່ມີຫຼາຍ ຂໍໃຫ້ເຂົ້າໃຈວ່າເວທະນານີ້ປະກອບກັບຈິດ ຖ້າສຸຂະເວທະນາກະປະກອບກັບໂສມະນັດ ໃຫ້ເຂົ້າໃຈວ່າສຸກນີ້ມີສອງແບບ ສຸກທຳມະດາ ເຫັນແລ້ວກໍຮູ້ສຶກວ່າສະບາຍໃຈ ສະບາຍ ຄືທາງດ້ານຮ່າງກາຍນີ້ ຮ່າງກາຍມັນຊິມີຢູ່ສອງແບບ ແບບໜຶ່ງສະບາຍ ສະບາຍທາງກາຍນີ້ບໍ່ກະໂດດໂລດເຕັ້ນ ແບບສະບາຍທາງກາຍ ທຸກທາງກາຍນີ້ກະບໍ່ເຖິງກັບວ່າເຮັດໃຫ້ເຮົານີ້ມີກິລິຍາອາການປ່ຽນແປງໄປຫຼາຍ ຊອກວິທີແກ້ ຄວາມເສີຍໆທາງກາຍນີ້ບໍ່ຄ່ອຍຢາກມັກມີ ແຕ່ວ່າທາງໃຈນີ້ ທາງກາຍສາມ ທາງໃຈນີ້ກໍເພີ່ມເປັນຫ້າ ສຸກ ທຸກ ອຸເບກຂາ ແລ້ວກໍໂທມະນັດເຂົ້າໄປຕື່ມອີກ ໝາຍຄວາມວ່າທາງກາຍສາມ ທາງໃຈນີ້ມີຮອດຫ້າເນາະ ເລື່ອງສຸກໃຈ ສຸກທຳມະດາ ໃຈບໍ່ໄດ້ຮັບອາລົມທີ່ເປັນປໍລະປັກແຮງ ກໍຮູ້ສຶກວ່າສະບາຍໃຈ ໃນລັກສະນະກົງກັນຂ້າມ ຖ້າໄປປະສົບກັບອາລົມທີ່ບໍ່ມັກບໍ່ພໍໃຈ ທີ່ຜ່ານມາໃນທະວານທັງຫົກ ເກີດທຸກໃຈແຫຼະເນາະ ໃນພວກເຮົານີ້ມີທັງເບິດເດີ ເວທະນານະ ບໍ່ວ່າເວທະນາສາມ ຫຼື ເວທະນາຫ້າ ແຕ່ວ່າເຮັດແນວໃດເຮົາຊິມາກຳນົດວ່າເວທະນາກໍເປັນແຕ່ພຽງວ່າເວທະນາ ບໍ່ແມ່ນສັດບຸກຄົນໂຕຕົນເຮົາເຂົາ ບໍ່ແມ່ນຍິງ ບໍ່ແມ່ນຊາຍ ເວທະນາກໍຕົກຢູ່ໃນກົດຂອງອະນິດຈັງ ທຸກຂັງ ອະນັດຕາ ເທົ່າກວ່າຊິກ້າວເຂົ້າມາເຖິງກົດໂຕນີ້ ມັນໄດ້ທຳລາຍແນວຄິດ ອັນຄິດວ່າເປັນສັດບຸກຄົນ ວ່າແມ່ນເຮົາ ຂອງເຮົາ ເຮົານີ້ເປັນຜູ້ຊາຍເຕັມໂຕ ເຮົາກໍຜູ້ຍິງເຕັມແບບ ອັນຊິມາຂ້າຄວາມເຫັນແນວໝູ່ນີ້ອອກ ບໍ່ແມ່ນເລື່ອງທຳມະດາ. ເບິ່ງຂະໜາດວ່າ ຄັນເປັນປຸຖຸຊົນຢູ່ນີ້ ຊິຮຽນຮູ້ເຂົ້າໃຈຈົບພະໄຕປິດົກກະຢ່າ ແກ້ບໍ່ຕົກ. ເວົ້ານີ້ເວົ້າໄດ້ ແຕ່ວ່າທຳລາຍຄວາມເຫັນອັນນີ້ບໍ່ໄດ້. ຄວາມເຫັນວ່າເປັນສັດບຸກຄົນຕົວຕົນເຮົາເຂົາ ກໍຊິວ່າບໍ່ໄດ້ນີ້ ແມ່ນເຮົາປະຕິບັດວິປັດສະນາກຳມະຖານ ຂຶ້ນໄປຮອດພຸ້ນເດ້ ຮອດໄດ້ບັນລຸມັກຂະຈິດຜົນລະຈິດ ຄືເປັນພະໂສດາບັນ ໂສດາປັດຕິມັກ ໂສດາປັດຕິຜົນ ຈັ່ງຄ່ອຍຊິທຳລາຍອັນຄຳວ່າບຸກຄົນເຮົາ ຂອງເຮົາ ບຸລຸດ ສະຕີ ທຳລາຍອອກໄດ້ໂດຍເດັດຂາດ. ເພາະອັນນີ້ມັນເປັນສັກກາຍະທິດຖິ ຄວາມເຫັນວ່າເປັນສັດບຸກຄົນຕົວຕົນເຮົາເຂົາ. ກໍຍັງເປັນປຸຖຸຊົນຢູ່ ຄືພວກເຂົານີ້ກໍຄ້າງຟ້າ ບໍ່ໄປໃສມາໃສ. ແມ່ນຢູ່ ເຮົາມາຮຽນຮູ້ແນວນີ້ ເຂົ້າໃຈຈັ່ງຊີ້ ກໍເຂົ້າໃຈຕາມທິດສະດີ ບໍ່ແມ່ນເຂົ້າໃຈຕາມພາກປະຕິບັດ ຈະແກ້ບັນຫາບໍ່ໄດ້. ມີອາຈານໃຫຍ່ອົງໜຶ່ງ ເພິ່ນຮຽນຈົບພະໄຕປິດົກສະໄໝພະພຸດທະເຈົ້າ ທ່ອງຫຼັກສູດໄດ້ເບິດ ທັງພະສູດ ພະວິໄນ ພະປະລະມັດ. ຄັນໄດ້ແນວນັ້ນແຫຼະ ເພິ່ນກໍຕັ້ງໃຫ້ເປັນອາຈານສອນລູກສິດລູກຫາ. ຄັນຮູ້ຫຼາຍແນວນັ້ນ ເພິ່ນກໍເຂົ້າໃຈວ່າເພິ່ນໄດ້ບັນລຸເປັນພະອະລະຫັນພຸ້ນເດ້. ອາຈານຜູ້ນັ້ນຊື່ ພະພຸດທະເຈົ້າຕັ້ງຊື່ໃຫ້ ຊື່ວ່າອາຈານໂປທິລະ. ໂປທິລະນີ້ແປວ່າ ຄັນແປເປັນຄວາມທີ່ເຮົາເຂົ້າໃຈ ກໍແປວ່າອາຈານຄຳພີເປົ່າ ໄດ້ແຕ່ຕຳລາ ຈື່ໄດ້ເບິດ ຈຳໄດ້ເບິດ. ມາຮອດລູກສິດເພິ່ນຫຼາຍໆຄົນທີ່ມາຮຽນນຳເພິ່ນ ຈົບພະໄຕປິດົກ ເພິ່ນກໍສອນວິປັດສະນາພູມອັນນີ້ລະໃຫ້ ແລ້ວກໍໄປປະຕິບັດ ກໍໄດ້ບັນລຸເປັນພະໂສດາ ສະກິທາຄາ ອະນາຄາ ຮອດພະອະລະຫັນເນາະ ເບິດກິເລດ. ເນນນ້ອຍອົງໜຶ່ງອາຍຸ 13 ປີ ກໍໄປຮຽນນຳເພິ່ນໄດ້ທັງຄັນທະທຸລະ ແລະ ວິປັດສະນາທຸລະ. ກໍລູກສິດທັງເປັນພະເຖລະ ອະນຸເຖລະ ສາມະເນນນ້ອຍ ທີ່ເປັນລູກສິດມາຮຽນຢູ່ນຳເພິ່ນນີ້ຫຼາຍອົງໄດ້ບັນລຸ ແຕ່ກໍບໍ່ກ້າທ້ວງເນາະ. ເພິ່ນເອງເພິ່ນເຂົ້າໃຈວ່າຄັນຈົບອັນນີ້ລະໄດ້ ຂ້ອຍຕ້ອງໄດ້ເປັນພະອະລະຫັນຈັ່ງຊີ້ນະ ຄວາມເຂົ້າໃຈຫັ້ນນະ. ກະຄັນໄປເຂົ້າໃຈແນວນັ້ນ ກະທິດຖິມານະກະແຮ່ງສູງຂຶ້ນ ກິເລດພອງຂຶ້ນ ໃຫຍ່ຂຶ້ນ ຕຸ້ຍຂຶ້ນ ປານວ່າກິນອາຫານທີ່ມີແຕ່ວິຕາມິນ ກໍເລີຍມາມີບັນຫາຢູ່ບ່ອນວ່າ ບັນດາລູກສິດລູກຫາເປັນພັນ ເປັນຫຼາຍໆພັນຄົນນີ້ ສູ້ເຮົາບໍ່ໄດ້ຈັກຄົນ. ເຮົານີ້ ໜຶ່ງ ທິດສະດີປະລິຍັດເຮົາກໍຈົບ, ສອງ ປະຕິບັດເຮົາກໍໄດ້ບັນລຸເປັນພະອະລະຫັນແລ້ວ, ຕາຍໄປມີແຕ່ເຂົ້າສູ່ນິບພານພຸ້ນເດ້ ເພິ່ນຄາດໄວ້. ມື້ໜຶ່ງກໍຮ້ອນໄປຮອດພະພຸດທະເຈົ້າ ເພາະວ່າຊ່ວງເຊົ້າປະມານ 4 ໂມງຫາ 5 ໂມງເຊົ້ານີ້ ເພິ່ນເລັງຍານເບິ່ງສັດໂລກ ໃຊ້ສັບພະຍຸຕະຍານນີ້ເບິ່ງ ຕ່າງເດ້ກັບພວກເຮົາ ພວກເຮົາບໍ່ມີກິດໂຕນີ້. ພະພຸດທະເຈົ້າວ່າເພິ່ນເລັງຍານໄປເບິ່ງແລ້ວ ເພິ່ນມີອຸປະນິໄສຢູ່ນະ ແຕ່ວ່າຍ້ອນທິດຖິມານະ ພໍຮຽນຈົບພະໄຕປິດົກ ເປັນສຳນັກ ເປັນອາຈານ ຜູ້ໃດກໍເອີ້ນແຕ່ສາດສະດາຈານ ແລ້ວກໍສອນບໍ່ຂັດບໍ່ຂ້ອງແທ້ໆ ອາຈານອົງນີ້ກໍດີ ສອນໃຫ້ ຜູ້ໃດມາຫາກໍສອນໃຫ້ໄດ້ເບິດ ຊື່ສຽງກໍດັງໄປໄກ. ມື້ນັ້ນລະ ພະພຸດທະເຈົ້າກໍເລີຍສະເດັດຜ່ານໄປທາງນັ້ນ ໄປຄ້າຍໆກັບໄປຢ້ຽມຢາມເພິ່ນ ກໍເອີ້ນຊື່ອີ່ຫຼີ ຈັກວ່າແນວໃດ ຂ້ານ້ອຍກໍລືມ. ເພິ່ນເລີຍເອີ້ນວ່າ ທ່ານອາຈານໂປທິລະຢູ່ບໍ່? ພໍໄດ້ຍິນວ່າຊັ້ນ ເພິ່ນເອີ້ນໃຜເດ້ວ່າຊັ້ນ ເພິ່ນກໍແປໄດ້ແລ້ວເດ້ ໂປທິລະແປວ່າຄຳພີເປົ່າຫັ້ນເນາະ. ໃຜມາເອີ້ນກູແນວນີ້ໂລດລະເນາະ ຄັນແມ່ນເຮົາເຈົ້າຂ້ອຍ ສະແມ່ນສຽງພະພຸດທະເຈົ້າ. ອ້າວ ເຮົາໄດ້ລະດັບນີ້ ເປັນອາຈານຕັ້ງສຳນັກສອນບັກຫຼາຍໆ ພະພຸດທະເຈົ້າເປັນຫຍັງມາຄືເວົ້າແນວນີ້ໃຫ້ເຮົາວ່າອາຈານຄຳພີເປົ່າ? ມາຄິດເບິ່ງ ລາວກໍແກ້ບັນຫາຕົວເອງບໍ່ຕົກຕໍ່ຄຳເວົ້ານັ້ນ. ໄປຖາມຄູບາອາຈານຜູ້ເປັນລູກສິດ ເປັນຫຍັງພະພຸດທະເຈົ້າຈັ່ງວ່າຜູ້ຂ້ານີ້ອາຈານຄຳພີເປົ່າ? ໂອ້ຍ ຈັກລະເດີ ຊັ້ນຜູ້ຂ້ານີ້ກໍບໍ່ສາມາດຮູ້ໄດ້ ເພາະວ່າເປັນລູກສິດອາຈານເດ້ ກໍກຽມໂຕໜ້ອຍໜຶ່ງ. ຄັນຊິບອກແນວນັ້ນແນວນີ້ກໍບໍ່ໄດ້ ມັນຊິໄປຂັດ ຊິໄດ້ທິດຖິມານະຂອງອາຈານນັ້ນສູງຂຶ້ນຕື່ມອີກ. ກໍໄປຫາອາຈານ ມີອາວຸໂສ ລື່ນເພິ່ນແດ່ ຫຼຸດລົງແດ່ທາງດ້ານພັນສາຫັ້ນນະ. ຖາມອາຈານອົງອື່ນກໍວ່າ ໂອ້ຍ ອາຈານເອີຍ ວ່າຊັ້ນ ເລື່ອງຈັ່ງຊີ້ມັນສະເພາະບຸກຄົນ ວ່າຊັ້ນ ຜູ້ຂ້ານີ້ກໍບອກບໍ່ໄດ້ ສອນບໍ່ໄດ້ແລ້ວ ວ່າຊັ້ນ. ຜູ້ຂ້າກໍເປັນລູກສິດອາຈານ ສົມມຸດວ່າມາຫາອາຈານຕຸ້ຍຊີ້ສະ ອາຈານຕຸ້ຍກໍຍອມ ໂອ້ຍ ຂ້ານ້ອຍເປັນລູກສິດອາຈານ ວ່າຊັ້ນ ສຸດແລ້ວແຕ່ອາຈານຊິຄົ້ນຄວ້າ ວ່າຊັ້ນ. ຊັ້ນໄປຫາອັນອາຈານສຸກເບິ່ງດູ ວ່າຊັ້ນ ຜູ້ເພິ່ນບໍລິຫານຢູ່ນີ້ ວ່າຊັ້ນ ຈັດນ້ຳຮ້ອນ ນ້ຳອຸ່ນ ນ້ຳຊາ ເພິ່ນກໍເກັ່ງຢູ່ຄືກັນເດ້ ລູກສິດອາຈານ. ຄັນໄປຖາມອາຈານສຸກກໍວ່າ ໂອ້ຍ ວ່າຊັ້ນ ຂ້ານ້ອຍກໍລູກສິດອາຈານຫັ້ນແຫຼະ ວ່າຊັ້ນ ບໍ່ມີຫຍັງເຫຼືອລື່ນອາຈານໄປໄດ້ ວ່າຊັ້ນ. ເອົາໄປຫາຫຼາຍອາຈານ ອາຈານໂປ້ຍ ອາຈານແມ່ນຫຍັງຕໍ່ຫຍັງ ຜູ້ເພິ່ນເປັນລູກສິດ ກໍຕອບສຽງດຽວກັນ. ໂອ້ ກັບໄປກັບມາ ບໍ່ມີອາຈານລູກສິດໃດຊິຍອມຮັບສອນເພິ່ນ. ພະພຸດທະເຈົ້າກໍເລີຍວ່າ ເບິດແລ້ວບໍ່ ອັນຜູ້ຊິສອນ ວ່າຊັ້ນ ຜູ້ຊິບອກແນວທາງເບິດແລ້ວ ວ່າຊັ້ນ ໄປຫາໃຜ ໃຜກໍບໍ່ຍອມ ຊັ້ນ ໄປຫາໄອ້ເຈົ້ານ້ອຍນັ້ນເດີ ຊັ້ນ ກໍລູກສິດເພິ່ນຄືກັນ. ເຈົ້ານ້ອຍຂົນຫົວລຸກ ລາວກໍດີ ອາຍຸ 14-15 ປີ ຈົວ ວ່າຊັ້ນ ມານີ້ດູ ວ່າຊັ້ນ ມາບອກວິທີປະຕິບັດໃຫ້ຂ້ອຍດູ ວ່າຊັ້ນ. ພະພຸດທະເຈົ້າວ່າ ຂ້ອຍອາຈານຕຳລາເປົ່າ ເຈົ້າກໍມາຮຽນນຳຂ້ອຍ ວ່າຊັ້ນ. ໄອ້ເຈົ້ານ້ອຍກໍ ເມື່ອພະພຸດທະເຈົ້າບົ່ງແນວນັ້ນ ລາວກໍບໍ່ປະຕິເສດ. ຄັນຊິໃຫ້ຂ້ານ້ອຍບອກເລື່ອງນີ້ໃຫ້ອາຈານນີ້ ຂ້ານ້ອຍຕ້ອງຂໍເຄົາລົບຄາລະວະອາຈານ ຍົກໄວ້ທີ່ສູງ ເປັນຄູເປັນອາຈານເນາະ. ໃນຖານະຂ້ານ້ອຍກໍເປັນສາມະເນນນ້ອຍ ເປັນຮຸ່ນລູກ ຮຸ່ນຫຼານ ຮຸ່ນເຫຼນ. ຄັນອາຈານຊິຟັງຄວາມຂ້ານ້ອຍ ຂ້ານ້ອຍຈັ່ງຊິບອກໃຫ້ ວ່າແນວນັ້ນເດ້. ນີ້ແມ່ນທາງອອກຂອງໄອ້ເຈົ້ານ້ອຍ. ຄັນອາຈານບໍ່ຟັງຂ້ານ້ອຍ ລະຂ້ານ້ອຍກໍຊິບອກຫຍັງໃຫ້ອາຈານບໍ່ໄດ້. ເອົາ ວ່າແຕ່ເຈົ້າບອກມາ ຂ້ອຍຊິເຮັດນຳເບິດ ວ່າຊັ້ນເດ້. ເພາະອາຈານເພິ່ນຕັດສິນໃຈແນວນັ້ນ ລາວກໍໝັ້ນໃຈ. ໄອ້ເຈົ້ານ້ອຍບອກວ່າ ເອົາ ວ່າຊັ້ນ ເພິ່ນ ບ່ອນຢູ່ຫັ້ນ ຢູ່ໃກ້ກັບຮ່ອງນ້ຳ ຫ້ວຍນ້ຳ. ເອົາ ອາຈານມາຢືນຢູ່ນີ້ ວ່າຊັ້ນ ສັ່ງຄືກັນກັບນາຍທະຫານສັ່ງລູກນ້ອງເຂົ້າແຖວນີ້ ຢືນແລ້ວກໍອວຍໜ້າລົງໄປຫານ້ຳເດີ ວ່າຊັ້ນ. ຂ້ານ້ອຍຊິເປັນຜູ້ສັ່ງ ອາຈານຕ້ອງປະຕິບັດນຳ. ເພິ່ນກໍຮັບປາກວ່າ ເອົາ ເຈົ້າບອກມາໂລດ ຂ້ອຍຊິເຮັດນຳ. ອາຈານຍ່າງລົງໄປໃນນ້ຳນີ້ ທຳອິດເອົາພຽງຫົວເຂົ່າກ່ອນ. ເພິ່ນກໍຍ່າງລົງໄປ ໄປຢືນຢູ່ໃນນ້ຳຫັ້ນ ນ້ຳພຽງຫົວເຂົ່າ ປະມານບໍ່ຮອດ 5 ນາທີ ແລ້ວອາຈານກັບຂຶ້ນມາດູ ວ່າຊັ້ນ. ຍ່າງກັບຂຶ້ນມາ ມາຢືນຢູ່ຝັ່ງ. ເອົາ ອາຈານຍ່າງລົງໄປອີກ ຖ້ຽວທີສອງນີ້ ກະວ່ານ້ຳຖ້ວມພຽງແອວ. ປະມານໄລຍະໃດໜຶ່ງກໍເອີ້ນກັບຄືນມາ ກໍບອກໄດ້ໃຊ້ຟັງແທ້ໆ ອັນເຈົ້ານ້ອຍບອກອາຈານໃຫຍ່ຫັ້ນນະ. ກັບຂຶ້ນມາບັດນີ້ ເອົາ ອາຈານຍ່າງລົງໄປອີກ ກະວ່ານ້ຳພຽງຄໍເດີ. ຢືນຢູ່ຫັ້ນສາກ່ອນ ຄັນຂ້ານ້ອຍບໍ່ບອກຂຶ້ນມາກໍຢືນຢູ່ຫັ້ນແຫຼະ. ແລ້ວກໍລົງໄປ ໄປຢືນຢູ່ໃນກາງນ້ຳ ນ້ຳພຽງຄໍ. ຢືນຢູ່ເຫິງເຕີບ ແລ້ວກໍກັບຂຶ້ນມາ. ພໍກັບຂຶ້ນມາແລ້ວ ລາວຈັ່ງມາບອກວິທີປະຕິບັດກຳມະຖານ. ກໍບໍ່ຫຼາຍເດ້ ບອກໜ້ອຍດຽວ ເພິ່ນກໍເອົາໄປປະຕິບັດ ໃຫ້ພິຈາລະນາ ອັນນີ້ລະຄວາມບໍ່ທ່ຽງ ກົດເກນຂອງອະນິດຈັງ ທຸກຂັງ ອະນັດຕາ ປະຖິ້ມສັດ ບຸກຄົນ ໂຕຕົນ ເຮົາເຂົາ ຊາຍຍິງ ເອົາໄປປະຕິບັດ. ປາກົດວ່າຢູ່ໃນມື້ດຽວຫັ້ນແຫຼະ ເພິ່ນເຂົ້າໄປສູ່ປ່າ ແລ້ວກໍຕັ້ງໜ້າປະຕິບັດຕາມ ກຳນົດຄວາມເສື່ອມໄປ ເສື່ອມໄປ ກຳນົດຄວາມບໍ່ຈົບບໍ່ງາມຂອງຕົນເອງ ແລ້ວເກີດສະຕິປັນຍາ ເກີດຍານຕ່າງໆ ໃນຍານ 16 ຂຶ້ນມາຕາມຂັ້ນຕອນ. ເພາະເພິ່ນເຂົ້າເສັ້ນທາງແລ້ວ ພະພຸດທະເຈົ້າກໍໄປປາກົດຕົວຕໍ່ໜ້າ ກໍບໍ່ເຫິງກໍໄດ້ບັນລຸເປັນພະອະລະຫັນ. ພໍໄດ້ບັນລຸເປັນອະລະຫັນແລ້ວ ເພິ່ນກໍມາໄຫວ້ພະພຸດທະເຈົ້າ. ເບິ່ງດູ ຍ້ອນທິດຖິມານະ ຄັນມີສັງຄົມຂະຍ້ອງຂະຍໍແດ່ກໍຂຶ້ນ ໄດ້ມີລູກສິດລູກຫາອ່າວຫຼາຍແດ່ກໍຂຶ້ນໂລດເດ້ຫັ້ນ ດັງ ດັງໄປແລ້ວກໍ ພຶດຕິກຳທີ່ຮອງຮັບກໍມີແຕ່ເອົາກິເລດມາຮອງຮັບ ບໍ່ແມ່ນເອົາສະຕິປັນຍາມາຮອງຮັບ. ເອົາ ນີ້ປະກອບຕໍ່ ບັດນີ້ ຟັງນິທານປະກອບເລື່ອງ ບັດນີ້ໄປຮອດຈິດເນາະ ຈິດຕານຸປັດສະນາ ຈິດຕານຸປັດສະນາສະຕິປັດຖານ ການເອົາສະຕິ ເອົາປັນຍາ ເອົາວິລິຍະໄປຕັ້ງໄວ້ໃນຈິດ ກຳນົດຮູ້ຈິດວ່າເປັນພຽງຈິດ ບໍ່ແມ່ນສັດບຸກຄົນຕົວຕົນເຮົາເຂົາ ບໍ່ເປັນຜູ້ຍິງຜູ້ຊາຍ ມີສະພາບບໍ່ທ່ຽງ ເປັນທຸກ ບໍ່ແມ່ນຕົວຕົນ ບໍ່ຈົບບໍ່ງາມ ໂດຍຈຳແນກຈິດນີ້ ວ່າຊີ້ສາ ຈິດ 89 ຫຼື 121 ທີ່ຂຽນໃຫ້ເບິ່ງ ຫຼື ເລົ່າສູ່ຟັງຜ່ານມາຫັ້ນ ເພິ່ນຈຳແນກຈິດໄປຕາມພູມ ຕາມພູມບ່ອນໄປເກີດຂອງສັດ. ແຕ່ວ່າສ່ວນໃຫຍ່ການເຮັດເຫດ ມາເຮັດເອົາຢູ່ໃນເມືອງມະນຸດ ກໍຊິວ່າແນວນັ້ນ ຜູ້ຊິເປັນພະພຸດທະເຈົ້າ ຫຼື ປາດຖະໜາເປັນພະພຸດທະເຈົ້ານີ້ ມາສ້າງບາລະມີຢູ່ເມືອງມະນຸດນີ້ອ້າວຫຼາຍ. ຄັນໄປເກີດຢູ່ໃນຊາດອື່ນ ພົບອື່ນ ຫຼື ໄປເກີດຢູ່ອະບາຍະສັດ ຫຼື ອະບາຍະພູມຈັ່ງຊີ້ ແມ່ນຜົນເດ້ ຜົນທີ່ເກີດຈາກເຫດເວລາຍັງເປັນມະນຸດຢູ່ ຄືກັນກັບອັນຖ່າຍອັດພາບ 31 ໂລກແຈກຢາຍໃຫ້ເບິ່ງ ໄດ້ ເມື່ອໃດເມື່ອສັນວັນດີ ເຮົາຈັ່ງມາຂະຫຍາຍຄວາມໂຕນັ້ນ. ແຕ່ວ່າສາເຫດມັນຊ່ວງໄລຍະເປັນຄົນ ເປັນຄົນນີ້ເຮັດໄດ້ຫຼາຍໄດ້ດີກ່ອນ ຊິລົງອະບາຍກໍມາເຮັດເອົາຢູ່ນີ້ ຊິຂຶ້ນມາເກີດເປັນມະນຸດ ເປັນເທວະດາອິນພົມ ກໍຜ່ານການເກີດເປັນຄົນ. ຖືວ່າເຮົາໄດ້ມາເກີດເປັນຄົນນີ້ ມີໂອກາດດີໃນການເຮັດ ລະຫວ່າງດີຊົ່ວ. ຄັນເຮັດກຳດີ ເພິ່ນກໍເອີ້ນກຸສົລະກຳ, ເຮັດກຳຊົ່ວ ເພິ່ນກໍເອີ້ນວ່າອະກຸສົນ. ອັນດີກັບຊົ່ວທີ່ເຮົາເຮັດລົງໄປນີ້ ເວລາເຮັດນີ້ຖືວ່າເປັນເຫດ, ຈົບຈາກການເຮັດນະ ມັນມີຜົນປາກົດທັງໃນປັດຈຸບັນນະພົບ ແລະ ອະນາຄົດພົບເນາະ, ນຳປະຕິສົນທິ ນຳໄປເກີດ. ສະເພາະທີ່ເກີດກັບປຸຖຸຊົນຄືພວກເຮົານີ້ ບໍ່ວ່າຄາລະວາດ ຫຼື ນັກບວດ, ຈິດທີ່ສ້າງກຳນີ້ກະ ໃນຝ່າຍບໍ່ດີກໍແມ່ນອະກຸສົລະກຳ ຄືກຳຊົ່ວ ເກີດຈາກເຫດຕົວໃຫຍ່ທີ່ນຳພາໃຫ້ເຮັດຄວາມຊົ່ວກໍມີສາມຫັ້ນແຫຼະ ໂລພະເຫດ ໂທສະເຫດ ໂມຫະເຫດ ກໍຄືເວົ້າມາໃຫ້ຟັງເທື່ອໜຶ່ງແລ້ວ. ຖ້າຝ່າຍດີກໍແມ່ນກົງກັນຂ້າມ ເພິ່ນເອີ້ນວ່າເຫດດີ ຈະມີສາມຄືກັນ. ອັນທີໜຶ່ງນັ້ນແມ່ນຄວາມບໍ່ໂລບ, ທີສອງ ຄວາມບໍ່ໂກດ ຄືເມດຕາ, ທີສາມ ຄວາມບໍ່ຫຼົງ ຄືປັນຍາ. ຄວາມບໍ່ໂລບ ບໍ່ໂກດ ບໍ່ຫຼົງນີ້ ປະກອບກັບມະຫາກຸສົນ ທີ່ມັນສັ່ງ ຫຼື ແນະນຳໃຫ້ທານ ຮັກສາສິນ ຈະເລີນເມດຕາພາວະນາ ຫຼື ຄັນເຮົາເຮັດຢູ່ໃນກາມະສຸຄະຕິພູມນີ້ ມັນມີຢູ່ 10 ຢ່າງ ເພິ່ນເອີ້ນວ່າບຸນກິລິຍາວັດຖຸ 10. ອັນເຮົາເຮັດແບບນີ້ແຫຼະ ຕ່ຳກວ່າເສັ້ນທາງທີ່ຈະໃຫ້ເກີດມັກຜົນນິບພານ, ແຕ່ວ່າກໍເປັນປັດໄຈເບື້ອງຕົ້ນ, ປັດໄຈເບື້ອງຕົ້ນທີ່ຈະເປັນເສັ້ນທາງໄຕ່ຂຶ້ນໄປສູ່ການປະຕິບັດສະມະຖະ ຫຼື ວິປັດສະນາ. ການກຳນົດຮູ້ຈິດວ່າເປັນພຽງແຕ່ຈິດ, ບໍ່ແມ່ນສັດບຸກຄົນຕົວຕົນເຮົາເຂົາ ບຸລຸດສະຕີ. ຈິດນີ້ກໍມີສະພາບບໍ່ທ່ຽງ, ເປັນທຸກ, ບໍ່ມີຕົວຕົນ. ສະນັ້ນ ເວລາເຮົາປະຕິບັດກຳມະຖານ ຖ້າວ່າຈິດພວກນີ້ເກີດຂຶ້ນ ເພາະໄດ້ປະສົບກັບອາລົມທັງຫົກກໍດີ ຫຼື ເຮົາຄິດມາທາງມະໂນທະວານກໍດີ ກໍຊິໄດ້ກຳນົດຮູ້ວ່າ ໂອ້ ຂະນະນີ້ຈິດເຮົາກຳລັງເກີດຄວາມໂລບ, ຂະນະນີ້ຈິດເຮົາກຳລັງເກີດຄວາມໂກດ, ຂະນະນີ້ຈິດເຮົາກຳລັງເກີດຄວາມຫຼົງ. ກໍຊິໄດ້ກຳນົດຮູ້ ເພາະວ່າຜູ້ຊິເຂົ້າໄປຮູ້ແມ່ນພວກເຈຕະສິກທີ່ປະກອບກັບມະຫາກຸສົນຈິດ. ໂຕທີ່ເຮັດວຽກນຳໜ້ານີ້ກໍມີຫຍັງ? ມີສະຕິ, ມີວິລິຍະ, ມີປັນຍາ. ເພາະຊຸມນີ້ຊິໄປຂົ່ມກິເລດ ບໍ່ໃຫ້ມັນກຳເລີບ. ບັດນີ້ວິດຈາກນີ້ໄປ ອັນເວລາເຮົາໄດ້ປະສົບກັບອາລົມດີ ແຕ່ເປັນໄປໃນຝ່າຍກຸສົນ ກໍຊິປະກອບກັບມະຫາກຸສົນຈິດ. ທັງຈິດດີ ແລະ ຈິດບໍ່ດີນີ້ ຄັນຈິດບໍ່ດີເກີດຂຶ້ນ ກໍສະທ້ອນອອກມາທາງກາຍ ທາງວາຈາ. ຈິດດີເກີດຂຶ້ນ ກໍສະທ້ອນອອກມາທາງກາຍ ທາງວາຈາ. ແຕ່ວ່າພຶດຕິກຳທີ່ສະແດງອອກ ຄັນຝ່າຍບໍ່ດີສະແດງກໍເປັນທຸຈະລິດໄປ. ທຸນີ້ເພິ່ນແປວ່າຊົ່ວ, ຈະລິຕະນີ້ແປວ່າຄວາມປະພຶດ. ຖ້າສະແດງອອກມາທາງດີກໍເປັນສຸຈະລິດ, ເປັນຄວາມດີ. ຄືເຮົາປະຕິບັດໄປ ກຳນົດກາຍກໍມີສະຕິປັນຍາຕິດຕາມຢູ່ຕະຫຼອດ, ກຳນົດເວທະນາກໍເຂົ້າໃຈບັນຫາ, ມາກຳນົດຈິດກໍເຂົ້າໃຈບັນຫາ. ສ ະນັ້ນຢູ່ໃນໝວດຈິດຕານຸປັດສະນານີ້ ກຳນົດຈິດເປັນຫຼັກ ກໍສອງຝ່າຍຫັ້ນແຫຼະ ຈິດດີກັບຈິດບໍ່ດີ ມັນເກີດຢູ່ກັບເຮົາ ກໍບໍ່ໃຫ້ເລີຍໄປເຖິງສັດບຸກຄົນຕົວຕົນເຮົາເຂົາອີກ ເພາະວ່າຈິດນີ້ກໍຕົກຢູ່ໃນກົດຂອງອະນິດຈັງ ທຸກຂັງ ອະນັດຕາຄືກັນເນາະ. ອັນນີ້ໝວດຈິດ ຢາກເວົ້າແຕ່ພໍປານນີ້. ຕໍ່ໄປໝວດທີສີ່ນີ້ ທຳມານຸປັດສະນາ ການກຳນົດຮູ້ສະພາວະທຳວ່າເປັນພຽງແຕ່ສະພາວະທຳ ບໍ່ແມ່ນສັດບຸກຄົນຕົວຕົນເຮົາເຂົາ ບໍ່ແມ່ນຜູ້ຍິງ ບໍ່ແມ່ນຜູ້ຊາຍ. ທຳມານຸປັດສະນາຄືສະພາບທຳທີ່ເກີດກັບຈິດ ເກີດທາງມະໂນທະວານນີ້ ກໍມີສະພາບບໍ່ທ່ຽງ ເປັນທຸກ ບໍ່ແມ່ນຕົວຕົນ ບໍ່ຈົບງາມ. ຢູ່ໃນທຳມານຸປັດສະນານີ້ ເພິ່ນໃຫ້ຈຳແນກເປັນສະພາວະ ຜ່ານປະສາດສຳຜັດທັງຫ້າ. ແມ່ນຫຍັງລະປະສາດສຳຜັດທັງຫ້າ? ຜ່ານມາທາງຕາຄືຮູບ, ຜ່ານມາທາງຫູຄືສຽງ, ຜ່ານມາທາງດັງຄືກິ່ນ, ຜ່ານມາທາງລີ້ນຄືລົດ, ຜ່ານມາທາງກາຍກໍຄືຄວາມເຢັນຄວາມຮ້ອນ ແລ້ວກໍລາຍງານລົງສູ່ໃຈ ເປັນຮູບນັ້ນ. ພວກເຮົາຊິໄດ້ຄິດ ແລະ ພິຈາລະນາຢູ່ໃນທຳຫ້າໝວດ. ໜຶ່ງ ໝວດນິວອນ ການກຳນົດຮູ້ນິວອນຫ້າ. ເອົາລະເດ້ ບາດນີ້ຊິຫຍຸ້ງ. ໜຶ່ງ ການກຳນົດຮູ້ນິວອນ ໝາຍຄວາມວ່າໝວດນິວອນນີ້ ການກຳນົດຮູ້ນິວອນຫ້າ. ເອົານິວອນຫ້າ ເບິ່ງຕີຄວາມສາກ່ອນ ນິວອນແປວ່າຈັ່ງໃດ? ມັນໜ່ຽວມັນວອນຊັ້ນບໍ ຫຼືວ່າມັນກວນ? ນິວະລະນະ ນິວອນ. ເອົາຕີຄວາມໝວດນີ້ໃຫ້ມັນແລ້ວສາກ່ອນ ຈັ່ງຜ່ານເນາະ. ນິວອນນີ້ແປວ່າເຄື່ອງກັ້ນ, ກາງກັ້ນ ຫຼືວ່າກັ້ນກໍໄດ້. ກັ້ນໂຕນີ້ໝາຍຄວາມວ່າ ຄັນແມ່ນເຮັດເປັນວັດຖຸ ກໍສ້າງກຳແພງກາງກັ້ນເອົາໄວ້ສູງໆ ເຮັດໃຫ້ເຮົາໄປບໍ່ໄດ້ ໃຫ້ຄາຢູ່ກຳແພງຫັ້ນ. ກາງກັ້ນນີ້ແມ່ນກັ້ນຫຍັງ? ກັ້ນຄວາມດີ. ເພາະວ່ານິວອນນີ້ມີແຕ່ຄວາມຊົ່ວ ແຕ່ວ່າຄົນກໍມັກເນາະ ມັກຈົນຕາຍຄາ. ເຄື່ອງກາງກັ້ນໃນ ບໍ່ມັກແລະບໍ່ເອົາ. ຄັນເລື່ອງເຫຼົ່ານີ້ຍັງຢູ່ກັບກູແລ້ວລະ ມຶງລະວັງໂຕໄວ້ ກູຊິຈັດການກັບມຶງ. ເປັນໄປໄດ້ຂະໜາດອາລົມຂອງຄົນນີ້ ກໍເປັນໝົດ ຕັ້ງແຕ່ໃຕ້ພະອະລິຍະບຸກຄົນລົງມາ ບໍ່ວ່າເດັກນ້ອຍ ຜູ້ໃຫຍ່ ຜູ້ເຖົ້າ ຜູ້ແກ່. ອັນແນວບໍ່ມັກນະແມ່ນໜ້າບູດໜ້າບຶ້ງໃສ່ໂລດ. ບໍ່ແມ່ນບູດແຕ່ໜ້າ ໃຈກໍບິດບ້ຽວໄປທົ່ວ. ກໍກວ່າຊິເຕາະເຂົ້າມາໄດ້ ຊາວນາ ຢ່າໄປເຮັດນຳມັນ ມັນບໍ່ມັກກໍເລື່ອງຂອງມັນກວ່າ. ລູກກໍຢູ່ຊື່ໆ. ເພື່ອຈະເອົາຂະໜົມມາອອຍມັນໄດ້ເນາະ. ບໍ່ຄືເດັກນ້ອຍ ເດັກນ້ອຍ ຄັນມັນແອວແລ້ວຂະໜົມມາອອຍມັນກໍເຊົາ. ບັດແມງອັນນີ້ບໍ່ເຊົາ ບໍ່ຍອມ. ມື້ໃດມື້ໜຶ່ງ ບັດມັນລົງຮອດພຸ້ນໄດ້ຍາ